ໂອເຄ ມື້ນີ້ຂ້ອຍຈະມາແນະນຳການໃສ່ລະຫັດເນາະ, ການໃສ່ລະຫັດໃນໄຟລ໌ເອກະສານ Excel 2016 ເນາະ. ການໃສ່ລະຫັດໃນໄຟລ໌ເອກະສານກໍຄື ຕົວຢ່າງເຮົາມີເອກະສານທີ່ສຳຄັນເນາະ ທີ່ບໍ່ຢາກໃຫ້ຄົນອື່ນເຂົ້າໄປເຖິງເອກະສານເຮົາໄດ້, ເຮົາກໍສາມາດໃສ່ລະຫັດເຂົ້າໄປໃນໄຟລ໌ເອກະສານເຮົາໂຕນັ້ນ ເພື່ອວ່າມີຄົນໄປລັກກັອບເອົາເອກະສານເຮົາເນາະ ແລ້ວເຂົາເຈົ້າເອົາໄປໃຊ້ງານ ກໍເອົາໄປໃຊ້ບໍ່ໄດ້ ຄັນເຂົາເຈົ້າບໍ່ຮູ້ລະຫັດຜ່ານທີ່ຈະເຂົ້າໄປເຖິງເອກະສານຂອງເຮົາເນາະ. ໂອເຄ ສຳລັບວິທີການເປັນຈັ່ງໃດຫັ້ນ ແມ່ນເຮົາຈະມາເບິ່ງນຳກັນເນາະ. ດຽວຂໍເຂົ້າໄປທີ່ເອກະສານກ່ອນ. ຕອນນີ້ຂ້ອຍໄດ້ກຽມເອກະສານໄວ້ແລ້ວເນາະ, ຈະມີສອງໄຟລ໌ເນາະ. ໄຟລ໌ທີໜຶ່ງກໍຄືບໍ່ມີລະຫັດ ແລະ ໄຟລ໌ທີສອງຄືມີລະຫັດເນາະ. ດຽວຂ້ອຍຈະເຂົ້າໄປໄຟລ໌ທີ່ບໍ່ມີລະຫັດໃຫ້ເບິ່ງ. ໂອເຄ ໄຟລ໌ທີ່ບໍ່ມີລະຫັດເນາະ, ເປີດມັນກໍຂຶ້ນມາປົກກະຕິ ໃຊ້ງານໄດ້ເລີຍຫັ້ນນະ. ໂອເຄ ດຽວຈະປິດອອກ, ດຽວຈະເຂົ້າໄຟລ໌ໂຕທີ່ມີລະຫັດເນາະ. ໂອເຄ ມັນກໍຈະຂຶ້ນມາປະມານນີ້. ມັນບອກວ່າຕ້ອງໃສ່ລະຫັດກ່ອນຈຶ່ງຈະເຂົ້າໄປເບິ່ງເອກະສານໄດ້ເນາະ, ກໍຄືຕ້ອງໃສ່ລະຫັດເຂົ້າໄປ. ຈາກນັ້ນກໍໂອເຄ ໂອເຄເນາະ. ໄຟລ໌ດຽວກັນເນາະ ແຕ່ໂຕໜຶ່ງຈະບໍ່ໄດ້ໃສ່ລະຫັດ ແລະ ອີກໂຕໜຶ່ງໃສ່ລະຫັດເນາະ. ໂອເຄ ຫຼັງຈາກທີ່ເຮົາໃສ່ລະຫັດ ເຮົາກໍຈະເຂົ້າມາໜ້າຕ່າງຂອງເອກະສານເຮົາໄດ້ເນາະ. ໂອເຄ ດຽວປິດອອກກ່ອນ. ເນາະ ໂອເຄ ສຳລັບຂັ້ນຕອນຂອງການທີ່ຈະໃສ່ລະຫັດໃນ Excel ເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. ໂອເຄ ໂຕນີ້ມີລະຫັດແລ້ວ ຈະມາເວົ້າໂຕທີ່ບໍ່ມີລະຫັດ ແລ້ວເຮົາຈະມາໃສ່ລະຫັດເບິ່ງເນາະ. ໂອເຄ ເປີດເຂົ້າໄປ. ໂອເຄ ຕອນທີໜຶ່ງເລີຍກໍຄືເຂົ້າໄຟລ໌, ຕອນທີສອງກໍ Info, ຂັ້ນຕອນທີສາມກໍເຂົ້າໂຕນີ້ເລີຍເນາະ Protect Workbook ນີ້, ຂັ້ນຕອນທີສີ່ກໍ Create with Password ໂຕນີ້ເລີຍເນາະ. ມາຮອດໜ້າຕ່າງນີ້ກໍຄືໃຫ້ເຮົາໃສ່ລະຫັດ. ໃນທີ່ນີ້ຂ້ອຍຈະຕົວຢ່າງໃສ່ລະຫັດເປັນ 1 2 3 ແລ້ວກໍໂອເຄ ແລ້ວກໍໃຫ້ຢືນຢັນລະຫັດກໍຄື 1 2 3 ອີກເທື່ອໜຶ່ງ ແລ້ວກໍໂອເຄ. ສັງເກດໂຕນີ້ເນາະ ມັນຈະເປັນສີໂຕນີ້ຂຶ້ນ ມີລະຫັດໂຕນີ້ເຂົ້າມາ ກໍແປວ່າເອກະສານໂຕນີ້ຂອງເຮົາໄດ້ໃສ່ລະຫັດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນກໍເຊບ ນັ້ນກໍປິດເຂົ້າໄປເນາະ. ແລ້ວດຽວນີ້ຂ້ອຍຈະເຂົ້າໄປເບິ່ງໂຕທີ່ບໍ່ມີລະຫັດໂຕນີ້ເນາະ ເບິ່ງວ່າເວລາເຮົາໃສ່ລະຫັດແລ້ວມັນຈະເປັນຈັ່ງໃດເນາະ. ດັບເບິນຄລິກເຂົ້າໄປ. ໂອເຄ ເຫັນບໍ່? ເມື່ອກີ້ເຮົາເຂົ້າໄດ້ເນາະ ຕອນທີ່ຍັງບໍ່ໃສ່ລະຫັດ, ແຕ່ຕອນນີ້ເຮົາໃສ່ລະຫັດແລ້ວ ເຮົາກໍຈະເຂົ້າໄປບໍ່ໄດ້ ຖ້າບໍ່ຮູ້ລະຫັດ, ກໍຕ້ອງໃສ່ລະຫັດທີ່ຖືກຕ້ອງຈຶ່ງເຂົ້າໄປໄດ້ 1 2 3 ແລ້ວກໍໂອເຄ. ຈາກນັ້ນກໍເຂົ້າໜ້າຕ່າງຂອງເອກະສານໄດ້ປົກກະຕິເລີຍເນາະ. ໂອເຄ ສຳລັບຄລິບນີ້ເນາະ ຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ ທີ່ເຮົາຈະມານຳສະເໜີແບ່ງປັນຄວາມຮູ້ເນາະ. Dicen que el viento deja de soplar por un segundo.